ບອຍກໍຈະເບິ່ງທາງດ້ານບຸກຄະລິກະພາບເນາະ ເພາະວ່າການປະກວດເວທີລະດັບສາກົນ ແນ່ນອນມັນຕ້ອງໄດ້ໂຊບອດີ້ເນາະ ເພາະສະນັ້ນແລ້ວເຮົາຕ້ອງມີຄວາມພ້ອມທາງດ້ານຮ່າງກາຍເນາະ ແລະກໍຕ້ອງມີພິກໄຫວໃນການແກ້ໄຂບັນຫາຕ່າງໆ ແລະທີ່ສຳຄັນກໍຕ້ອງມີຄວາມໝັ້ນໃຈໃນຕົວເອງ, ຄວາມພ້ອມ ແລະຄວາມກ້າສະແດງອອກໃນການເຜີຍແຜ່ວັດທະນະທຳລາວສູ່ສາກົນ. ສຳລັບຂ້າພະເຈົ້າເອງເນາະ ຈະເລືອກຜູ້ໃດເນາະ ກໍຄືຈະເລືອກຄົນທີ່ ໜຶ່ງ ມີຄວາມສາມາດເນາະ, ສອງ ມີຄວາມພ້ອມ ແລ້ວກໍຮູ້ຈັກວັດທະນະທຳຂອງລາວເນາະ, ຄວາມ uniqueness ຂອງລາວເນາະ ເພື່ອໄປ represent ກັບເວທີຂອງໂລກ ແລ້ວກໍເຮັດໃຫ້ຄົນລາວທັງປວງເນາະ ພູມໃຈເນາະໃນການເປັນລາວ. ຕ້ອງມີຄວາມພ້ອມທາງດ້ານບຸກຄະລິກ ແລະບວກກັບຄວາມຮູ້. ທີ່ສຳຄັນໄປກວ່ານັ້ນ ຕ້ອງມີຄວາມພ້ອມ, ພ້ອມທີ່ຈະເຜີຍແຜ່ຄຸນປະໂຫຍດແກ່ສ່ວນລວມ, ເຜີຍແຜ່ວັດທະນະທຳ ແລະຄວາມໜ້າຮັກຂອງຄົນລາວສູ່ສາຍຕາສາກົນ. ເຊິ່ງງານນີ້ພວກເຮົາຈະເລືອກເອົາ ນອກຈາກທີ່ເປັນບຸກຄົນທີ່ມີບຸກຄະລິກະພາບດີ, ຄວາມຮູ້ຄວາມສາມາດແລ້ວ ຈະຕ້ອງກາຍເປັນສິງໄຊແຫ່ງຍຸກສະໄໝໃຫ້ໄດ້. ແລະເຮົາມາລຸ້ນນຳກັນວ່າໃຜຈະໄດ້ເປັນຊາຍໜຸ່ມທີ່ມີຄວາມສາມາດ ແລະຄວາມຮູ້ໄປປະກວດໃນເວທີລະດັບສາກົນ. Why you so salty? I still think about it. We're gonna burn through the night. Why you so salty? I still think about it. We're gonna burn through the night. Why you so salty? I still think about it.